ສະບາຍດີຕອນເຊົ້າເນາະ, ມື້ນີ້ເຮົາມາງານດອງກໍເລີຍມີໂອກາດເນາະ. ສະບາຍດີ FC ຝັ່ງໄທຝັ່ງລາວ, ສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ມີໂອກາດເນາະ, ເຮົາມາງານດອງກໍເລີຍວ່າມາຖ່າຍໃຫ້ FC ພີ່ນ້ອງ FC ເບິ່ງເນາະ. ອັນນີ້ຊິເປັນໝູ່ບ້ານຊົນນະບົດເນາະ, ທີ່ບ້ານຕະປອງກາງເນາະ, ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເຮົາຊິຣີວິວໃຫ້ເບິ່ງເນາະ. ອັນນີ້ຊິເປັນບ້ານຕະປອງ ບັນຍາກາດຕອນເຊົ້າໆເນາະ. ຕອນນີ້ເຂົາມາຊ່ອຍດອງເນາະ. ນີ້ປະມານນີ້ ນີ້ເນາະ. ມັນຊິເຕາະແສງຈັກໜ່ອຍເດີ FC. ເຮືອນຊານບ້ານຊ່ອງເພິ່ນກໍຊິຢູ່ປະມານນີ້ເນາະທຸກຄົນເນາະ. ອັນນີ້ຊິເປັນບ້ານເກົ່າແກ່ເນາະ ຢູ່ທີ່ບ້ານຕະປອງກາງເນາະ. ປະມານນີ້ທຸກຄົນ. ນີ້ເນາະ ຄົນເຖົ້າເພິ່ນກໍຊິນັ່ງພິງແດດຕອນເຊົ້າເນາະ. ອັນນີ້ກໍຄືຊິແມ່ນໜ້າໂຮງຮຽນເນາະ, ໂຮງຮຽນປະຖົມເນາະ ຢູ່ທີ່ບ້ານຕະປອງກາງເນາະ. ບ້ານຊ່ອງເພິ່ນກໍຊິຢູ່ປະມານນີ້ທຸກຄົນ. ເຮົາຊິພາພີ່ນ້ອງ FC ໄປເບິ່ງໂຮງຮຽນເນາະ ບ້ານຕະປອງກາງ. ເຮົາມີໂອກາດເນາະ ຕອນນີ້ມາດອງເນາະ ກໍເລີຍມາຖ່າຍໃຫ້ພີ່ນ້ອງ FC ເບິ່ງທຸກຄົນ. ເຮືອນຊານບ້ານຊ່ອງປະມານນີ້ທຸກຄົນ. ອັນນີ້ກໍຄືຊິແມ່ນເລົ້າເນາະ, ອັນນີ້ກໍມຸງເຮັດກິນເຮືອນຄົວເນາະ ໃຫ້ເດັກນ້ອຍເຮົາເນາະ, ເດັກນ້ອຍຢູ່ຕະປອງກາງເນາະ. ແຕ່ເຮົາມາຖ່າຍ ເຮົາບໍ່ໄດ້ບອກໃຜເນາະ. ຕອນນີ້ເຮົາຊິມາຣີວິວໃຫ້ FC ພີ່ນ້ອງ FC ເບິ່ງເນາະ ປະມານນີ້ທຸກຄົນ. ນີ້ເນາະ ອັນນີ້ຄືຊິແມ່ນໂຮງຮຽນເນາະ ໂຮງຮຽນປະຖົມ, ແຕ່ວ່າຕອນນີ້ບໍ່ໄດ້ມີປ້າຍມີຫຍັງເນາະ. ໂຮງຮຽນປະຖົມຢູ່ທີ່ບ້ານຕະປອງກາງເນາະ. ເຮົາຊິພາພີ່ນ້ອງ FC ໄປເບິ່ງຢູ່ທາງໃນເນາະ. ອັນນີ້ກໍຄືຊິແມ່ນໂຮງຮຽນເນາະ. ນີ້ ຫຼັງຄາສັງກະສີເນາະ. ອັນນີ້ກໍຄືຊິແມ່ນທຸງຊາດລາວເຮົາເນາະ. ນີ້ເນາະ ເຮົາມາຖ່າຍ ເຮົາບໍ່ໄດ້ບອກໃຜ ກະບໍ່ໄດ້ບອກຜູ້ໃດເລີຍເນາະ. ຈັ່ງໃດກະຄັນຜິດພາດປະການໃດກະກາບຂໍໂທດຂໍອະໄພເດີເນາະ. ຕອນນີ້ເຮົາມາຖ່າຍບໍ່ໄດ້ເບິ່ງ ແລ້ວກະ FC ຜູ້ໃດເຂົ້າມາກໍຝາກ FC ກົດໄລກົດແຊເນາະ ກົດຕິດຕາມເພື່ອເປັນກຳລັງໃຈທີມງານເຮົາເນາະ. ປະມານນີ້ ນີ້ເນາະ ເດີ່ນກໍຊິກວ້າງຈັກໜ່ອຍເນາະ ຢູ່ທີ່ບ້ານຕະປອງກາງເນາະ. ຖ້າມີໂອກາດຄັ້ງໜ້າເນາະ ເຮົາຈັ່ງຊິມາຖ່າຍເດັກໆນ້ອຍເນາະ. ແຕ່ຕອນນີ້ເຮົາມາງານດອງເນາະ ກໍເລີຍວ່າມາຖ່າຍໃຫ້ພີ່ນ້ອງ FC ເບິ່ງເນາະ. ຢ່າລືມເດີທຸກຄົນເດີ ຜູ້ໃດເຂົ້າມາກໍຝາກ FC ກົດໄລກົດແຊກົດຕິດຕາມເນາະ ເພື່ອເປັນກຳລັງໃຈທີມງານເຮົາເນາະ. ຫຼ້າບໍ່ສົນຄຳຄົນນິນທາທຸກຄົນ.